ສະບາຍດີ ສະບາຍດີ FC ທຸກຄົນເນາະ, ຕອນນີ້ກໍຢູ່ກັບຊ່ອງອາລິສາສາວນ້ອຍວຽງຈັນເນາະທຸກຄົນ. ມື້ນີ້ກໍຈະມາແຈ້ງເນາະ ສຳລັບ FC ຝັ່ງໄທຂອນແກ່ນເນາະ, ມື້ອື່ນວັນທີ 10 ເດືອນ 4 ປີ 2026 ນີ້ເນາະທຸກຄົນ, ເຮົາຈະມາເຈີກັນໃນງານແຫ່ຜ້າລັບ. ອັນນີ້ຄືອາລິສາຈະມາແຈ້ງ FC ໄວ້ລ່ວງໜ້າເລີຍເນາະ, ສຳລັບໃຜທີ່ຢູ່ຂອນແກ່ນ ຫຼືວ່າຢູ່ເຂດໃກ້ກໍສາມາດໄປຮ່ວມງານໄດ້ເນາະ, ເພາະວ່າປີນີ້ເປັນປີທີສອງທີ່ອາລິສາຈະໄດ້ໄປຈັບປ້າຍ, ແຕ່ວ່າປີນີ້ຫັ້ນຈະຈັດເຕັມ ໃສ່ຊຸດຈັດເຕັມເລີຍເນາະ, ຈະເປັນຊຸດລາວຫຼວງພະບາງ ປັກດິ້ງຫຼວງພະບາງເລີຍ. ໃຜຢາກເຫັນກໍຄືຈະຕ້ອງໄປຮ່ວມງານນັ້ນໃນມື້ອື່ນເນາະທຸກຄົນ, ເພາະວ່າງານຈະຈັດປະມານຊ່ວງ 4 ໂມງ ຊ່ວງ 4 ໂມງ 4 ໂມງເຄິ່ງຫາ 5 ໂມງປະມານນີ້, ກໍຄືເພິ່ນຈະເລີ່ມເຮັດພິທີ ແລ້ວກະເຮັດຢູ່ ເພິ່ນວ່າຈະຍ່າງເນາະ ຍ່າງແຫ່ຂະບວນແຕ່ເຊັນທຣັນໄປຮອດວັດທີ່ເພິ່ນຈັດງານນະທຸກຄົນ, ອາລິສາລືມຊື່ແລ້ວວ່າວັດຫຍັງ. ແລ້ວກະຈະມີຢູ່ທີ່ຫໍ ຫຼືວ່າຈະເປັນປະຕູຫຼັກເມືອງຂອງຂອນແກ່ນເນາະທຸກຄົນ, ກະຄືເຮົາຈະໄປພຸ້ນ. ມື້ອື່ນເຮົາຈະອອກເດີນທາງຕອນ 10 ໂມງເຊົ້າ ອອກຈາກລາວ ເດີນທາງໄປຕົງໄປທີ່ຂອນແກ່ນເລີຍເນາະທຸກຄົນ, ແລ້ວກະຢູ່ຮອດວັນທີ 11 ຕອນເຊົ້າໃສ່ບາດແລ້ວ, ແລ້ວກະຈະປະມານຕອນສວຍກະຈະໄດ້ເດີນທາງກັບມາທີ່ປະເທດລາວ. ສຳລັບໃຜທີ່ຢາກໄປເຈີກັນ ຫຼືວ່າຢາກໄປເຫັນອາລິສາເນາະ ກໍສາມາດໄປເຈີໄດ້ຢູ່ທີ່ຂອນແກ່ນເລີຍເດີທຸກຄົນ, ຢູ່ທີ່ຕົວເມືອງເລີຍເນາະ. ກໍຈະເປັນປີທີສອງແລ້ວທຸກຄົນ, ສຳລັບໃຜທີ່ຍັງບໍ່ເຄີຍໄປ ຫຼືວ່າຢາກໄປເນາະ ຢາກລອງໄປເບິ່ງ, ເພາະວ່າງານນີ້ກໍຄືເປັນງານໃຫຍ່ແຮງ ມາພະພຸດທະສີສັດຕະນະຄະນະຫຸດເນາະທຸກຄົນ ຫຼືວ່າເອີ້ນສັ້ນໆວ່າຜ້າລັບ, ກໍຄືເຮົາຈະເປັນປ້າຍແບບນີ້ ເປັນຂະບວນ ຄືຂອງປະເທດລາວເລີຍ ເປັນຕົວແທນຝັ່ງລາວເນາະ. ແລ້ວກະຮູ້ສຶກວ່າປີນີ້ຈະມີແບບແຕ່ລະສຳນັກຂອງຢູ່ລາວໄປເນາະທຸກຄົນ, ຈະມີແບບສະຫະພັນແມ່ຍິງບໍ ຫຼືວ່າຈະເປັນສຳນັກງານໃຫຍ່ຫຍັງຊີ້ນະທຸກຄົນ, ແບບມີແຕ່ຜູ້ໃຫຍ່ໆເພິ່ນໄປເລີຍ. ກໍຄືປີນີ້ເພິ່ນຈັດໃຫຍ່ອີ່ຫຼີ. ດຽວເປັນຈັ່ງໃດກໍຊິມາຖ້າຕິດຕາມເບິ່ງເນາະທຸກຄົນ. ດຽວອາລິສາຈະເອົາຄລິບມາຝາກ FC ທີ່ມາເບິ່ງຄລິບອາລິສາເນາະ. ໃຜທີ່ເຫັນ ຫຼືວ່າທັກຢູ່ໃນງານ ກໍສາມາດທັກທາຍອາລິສາໄດ້ ຫຼືວ່າມາຄອມເມັນແດ່ເດີວ່າຈະໄປເຈີອາລິສາ. ຫວັງວ່າຈະໄດ້ເຈີ FC ທຸກຄົນເດີ. ບາຍບາຍ ໄວ້ເຈີກັນມື້ອື່ນ.